ແນະນຳວິທີພັບກ່ອງວາຍ ສະຕິກກີວາຍ ເປັນແຜ່ນແນວນີ້ ຕີອອກແນວນີ້ ຕີ ກົ້ນມັນ ມັນຈະມີແນວນີ້ ໄປສວນຫັ້ນເອົາຫຍ້າຈັກໜ້ອຍ ກົ້ນມັນ ເອົາຕົວນີ້ລົງກ່ອນ ເອົາຕົວເປັນງ່າມນີ້ລົງກ່ອນ ຂັ້ນຕອນໜຶ່ງ ຂັ້ນຕອນສອງ ສອງຂ້າງລົງ ຂັ້ນຕອນສາມ ເອົາດ້ວຍມືນີ້ ເໜັ້ນລົງ ພະຍາຍາມບໍ່ໃຫ້ນີ້ຫັກ ຫັກແລ້ວມັນຈະອ່ອນ ໂອກາດຫຼຸດງ່າຍ ເໜັ້ນລົງ ແລ້ວກະເລັ່ງຂຶ້ນເນາະ ເລັ່ງຂຶ້ນມາ ຈະເປັນແບບນີ້ ຮູບແບບນີ້ມັນຈັ່ງຖືກຕ້ອງ ດ້ານເທິງບັດນີ້ ດ້ານເທິງ ຕົວນີ້ມັນເປັນຮ່ອງຕົວນີ້ ຮຸບນີ້ເຂົ້າ ຮຸບສອງຂ້າງນີ້ເຂົ້າ ໃຫ້ເປັນແນວນີ້ ໜູນັດແມ່ໜູ ແມ່ໜູມາແລ້ວ ອັນນີ້ ອັນນີ້ ແລ້ວເອົາຫົວນີ້ລົງ ນີ້ລົງ ແລ້ວກໍໃສ່ສາຍ ຊຸກເຂົ້າໄປແລ້ວກໍຖອດ ມັນງ່າຍໆ ແລ້ວກໍເອົາວາຍລົງໄປເນາະ ເອົາວາຍສອດລົງໄປ ຈາກນັ້ນກໍພັບຕົວນີ້ ຕົວນີ້ ພັບຕົວນີ້ ພັບຕົວນີ້ ເອົາຕົວນີ້ອອກ ຕົວນີ້ ແກະນີ້ອອກ ໃຫ້ມັນເປັນແຫວ່ງແນວນີ້ ຈາກນັ້ນກໍພັບລົງແນວນີ້ ແລ້ວກໍເອົານີ້ສຽບເຂົ້າໄປ ສຽບເຂົ້າໄປ ນີ້ ສຳເລັດ ເຂົາບິດ ລູກບິດເຂົ້າແລ້ວ ແລ້ວມັນບໍ່ເຂົ້າ ກໍຄື ໂອ້ ມີແຕ່ລົດເຂົ້າ.